ຜັນຂະຫຍາຍຄຸນຄ່າຂອງມວຍພື້ນເມືອງຫວຽດນາມສູ່ສາກົນ. ເພື່ອໃຫ້ຄຸນຄ່າຂອງມວຍພື້ນເມືອງຫວຽດນາມກາຍເປັນພະລັງຂັບເຄື່ອນຢ່າງແທ້ຈິງ, ສິ່ງສຳຄັນຄືຕ້ອງສ້າງຊີວິດຊີວາໃໝ່ໃຫ້ແກ່ມໍລະດົກ, ນຳເອົາສິລະປະການຕໍ່ສູ້ອອກຈາກພື້ນທີ່ສຳນັກຝຶກມວຍ ເພື່ອໃຫ້ເຂົ້າໃກ້ປະຊາຊົນຫຼາຍຂຶ້ນ. ໃນຄວາມເປັນຈິງ, ສັນຍານທີ່ດີກຳລັງປາກົດຂຶ້ນໃຫ້ເຫັນ ເມື່ອມີກິດຈະກຳແລກປ່ຽນ ແລະ ການແຂ່ງຂັນລະດັບນານາຊາດເພີ່ມຂຶ້ນ, ຊ່ວຍໃຫ້ມວຍພື້ນເມືອງຫວຽດນາມກ້າວຂ້າມພົມແດນ ຈາກເວທີການແຂ່ງຂັນພາຍໃນປະເທດ ໄປຈົນເຖິງການພົບປະແລກປ່ຽນກັບນັກຮຽນມວຍຈາກຫຼາຍປະເທດ. ມວຍຫວຽດນາມກຳລັງມີໂອກາດໃໝ່ໆໃນການເຜີຍແຜ່ ບໍ່ພຽງແຕ່ດ້ານເຕັກນິກ, ແຕ່ຍັງລວມເຖິງປະຫວັດສາດ, ວັດທະນະທຳ ແລະ ຈິດໃຈເຊື້ອຊາດຫວຽດນາມຕື່ມອີກ. ການແຂ່ງຂັນຊິງແຊ້ມສະໂມສອນມວຍພື້ນເມືອງແຫ່ງຊາດຄັ້ງທີ 15 ຈັດຂຶ້ນທີ່ແຂວງຍະລາຍ. ໃນປີນີ້, ຂອບເຂດການແລກປ່ຽນໄດ້ຮັບການເປີດກວ້າງ ແລະ ເປັນຄັ້ງທຳອິດທີ່ສະໂມສອນມວຍພື້ນເມືອງຈາກຕ່າງປະເທດ ເຊັ່ນ ໂມຣົກໂກ, ສະຫະພັນຣັດເຊຍ ແລະ ຝຣັ່ງ ໄດ້ເຂົ້າຮ່ວມການແຂ່ງຂັນຢ່າງເປັນທາງການ. ນີ້ຖືເປັນຈຸດໝາຍທີ່ສຳຄັນໃນຂະບວນການສາກົນຂອງມວຍພື້ນເມືອງຫວຽດນາມ, ຢືນຢັນເຖິງພະລັງການແຜ່ຂະຫຍາຍ, ຄວາມໜ້າສົນໃຈ ແລະ ຄວາມສາມາດໃນການເຂົ້າຮ່ວມເວທີສາກົນຂອງສິລະປະການຕໍ່ສູ້ຂອງມວຍປະເພດນີ້. ນູ ເອັນນາມິລາ ນັກກິລາຈາກສະຫະພັນມວຍພື້ນເມືອງຫວຽດນາມປະຈຳໂມຣົກໂກ ໄດ້ກ່າວວ່າ, ຂ້າພະເຈົ້າມັກຝຶກມວຍພື້ນເມືອງຫວຽດນາມຫຼາຍ. ທຸກໆທ່າຝຶກ ແລະ ລີລາຂອງມວຍປະເພດນີ້ໄດ້ດຶງດູດຈິດໃຈຂອງຂ້າພະເຈົ້າຫຼາຍ. ມື້ນີ້ໄດ້ມີໂອກາດມາແຂ່ງຂັນໃນງານຊິງແຊ້ມສະໂມສອນມວຍພື້ນເມືອງແຫ່ງຊາດຄັ້ງທີ 15 ຂ້າພະເຈົ້າຮູ້ສຶກດີໃຈຫຼາຍ. ໃນຂອບເຂດຂອງງານມະຫະກຳສາກົນມວຍພື້ນເມືອງຫວຽດນາມຄັ້ງທີ 9, ນັກມວຍທັງພາຍໃນ ແລະ ຕ່າງປະເທດ ໄດ້ມີໂອກາດເຂົ້າຮ່ວມພິທີຖວາຍທູບທີ່ຫໍບູຊາສາມວີລະກະສັດແຫ່ງໄຕເຊີນ. ບັນດານັກຮຽນມວຍໄດ້ຮັບການແນະນຳກ່ຽວກັບປະຫວັດສາດອັນຮຸ່ງເຮືອງຂອງລາຊະວົງໄຕເຊີນ, ພ້ອມທັງບັນດາບົດມວຍ ແລະ ຍຸດທະວິທີການສູ້ຮົບທີ່ສ້າງຊື່ສຽງໃຫ້ແກ່ວີລະບຸລຸດກວາງຈຸງ ແລະ ຫວຽນເຫວ. ສຳລັບນັກຮຽນມວຍຈາກຕ່າງປະເທດຫຼາຍຄົນ, ນີ້ບໍ່ແມ່ນພຽງແຕ່ການເດີນທາງມາທ່ຽວດ້ານວັດທະນະທຳ, ແຕ່ມັນຍັງເປັນການເດີນທາງກັບຄືນສູ່ຮາກເຫງົ້າ ເພື່ອສຳຜັດຈິດວິນຍານຂອງມວຍຫວຽດນາມ ທີ່ພວກເຂົາໄດ້ທຸ່ມເທຝຶກຝົນມາເປັນເວລາຫຼາຍປີ. ທ້າວ ອອບັນ ແອນຣີ ນັກມວຍຈາກປະເທດຝຣັ່ງ ກ່າວວ່າ, ຂ້າພະເຈົ້າຝຶກມວຍພື້ນເມືອງຂອງຫວຽດນາມມາໄດ້ 2 ປີແລ້ວ. ມື້ນີ້ເມື່ອໄດ້ມາຢືນຢູ່ຕໍ່ໜ້າຮູບປັ້ນມະຫາກະສັດກວາງຈຸງ, ຂ້າພະເຈົ້າຈຶ່ງເຂົ້າໃຈເຖິງຈິດ ແລະ ພະລັງທີ່ແທ້ຈິງຂອງບັນດາທ່າມວຍທີ່ຕົນເຄີຍຮຽນ. ມວຍຫວຽດນາມບໍ່ແມ່ນມີໄວ້ເພື່ອຝຶກສຸຂະພາບ, ແຕ່ຍັງເປັນບົດຮຽນກ່ຽວກັບຄຸນນະທຳ, ຄວາມມີມາລະຍາດ ແລະ ຫຼັກການປະພຶດຕົນ. ຜ່ານບັນດາກິດຈະກຳງານມະຫະກຳສາກົນມວຍພື້ນເມືອງຫວຽດນາມຄັ້ງທີ 9, ຈິດໃຈນັກຮົບຜູ້ມີຄຸນນະທຳໄດ້ຖືກເຜີຍແຜ່, ຂະນະທີ່ຄຸນຄ່າຂອງມໍລະດົກພື້ນເມືອງບິງດິງ ໂດຍສະເພາະ ແລະ ມວຍພື້ນເມືອງຫວຽດນາມໂດຍລວມກໍໄດ້ຮັບການເຜີຍແຜ່ຢ່າງກວ້າງຂວາງໄປສູ່ມິດສະຫາຍທັງພາຍໃນ ແລະ ຕ່າງປະເທດ. ບັນດາກິດຈະກຳແລກປ່ຽນ ແລະ ການແຂ່ງຂັນລະດັບນານາຊາດ ກຳລັງສະທ້ອນໃຫ້ເຫັນເຖິງຄວາມພະຍາຍາມໃນການນຳມວຍພື້ນເມືອງຫວຽດນາມໃຫ້ເຂົ້າໃກ້ກັບມິດສະຫາຍຈາກທົ່ວໂລກຫຼາຍຂຶ້ນ. ນີ້ຍັງເປັນໂອກາດໃຫ້ຄວາມດີເລີດຂອງມວຍຫວຽດນາມໄດ້ແຜ່ຂະຫຍາຍອອກໄປ, ບໍ່ພຽງແຕ່ຜ່ານບັນດາທ່າມວຍ ແລະ ລີລາການຕໍ່ສູ້ເທົ່ານັ້ນ, ແຕ່ຍັງຜ່ານຄຸນຄ່າດ້ານວັດທະນະທຳ, ປະຫວັດສາດ ແລະ ຈິດໃຈເຊື້ອຊາດ, ປະກອບສ່ວນໃຫ້ມວຍພື້ນເມືອງຫວຽດນາມກ້າວໄປສູ່ເວທີໂລກຕື່ມອີກ.